ໃນຕອນເຊົ້າວັນທີ 6 ເມສາ 2025 ນີ້, ຫຼາຍພາກສ່ວນສືບຕໍ່ເຂົ້າວາງພວງມາລາ ແລະ ເຊັນປຶ້ມໄວ້ອາໄລຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ, ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເພື່ອເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນ ເຖິງຄຸນງາມຄວາມດີຂອງສະຫາຍພົນເອກ ຄຳໄຕ ສີພັນດອນ, ເຊິ່ງເປັນມື້ທີສີ່ຕາມວາລະ, ໂດຍມີທ່ານ ໄຊສົມພອນ ພົມວິຫານ, ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ, ໂດຍເລີ່ມຈາກຄະນະບໍລິຫານງານຄະນະສັນຕິພາບ ແລະ ສາມັກຄີຂອງລາວ, ບໍລິສັດດອກງິ້ວຄຳ, ຄອບຄົວທ່ານ ເຈົ້າເຫວີຍ, ເຂດເສດຖະກິດພິເສດສາມຫຼ່ຽມຄຳ, ກຸ່ມບໍລິສັດດາວເຮືອງ, ຄອບຄົວລູກຫຼານສະຖິດຫຼວງລາດ, ຄອບຄົວຈະເລີນສຸກ, ບໍລິສັດ KP ຈຳກັດ, ຄອບຄົວພິລາພັນເດດ, ບໍລິສັດລາວໂຕໂຍຕ້າບໍລິການຈຳກັດ, ຄອບຄົວສີສານ, ສະພາທະນາຍຄວາມ, ຄອບຄົວວົງສາລະວັນ, ຄອບຄົວສະພັງທອງ, ຄະນະກອງພົນທະຫານຮາບທີ 2, ກອງພົນທະຫານຮາບທີ 3, ກອງພົນທະຫານຮາບທີ 4, ກອງພົນທະຫານຮາບທີ 5 ແລະ ກອງບັນຊາການທະຫານແຂວງອັດຕະປື, ຕາມດ້ວຍຄະນະມະຫາວິທະຍາໄລແຫ່ງຊາດ, ບໍລິສັດພູເບ້ຍມາຍນິງຈຳກັດ, ບໍລິສັດລ້ານຊ້າງມິເນໂລນຈຳກັດ, ໂຮງຮຽນປະຖົມ ແລະ ມັດທະຍົມສົມບູນສິນໄຊ, ໂຮງຮຽນກຽດຕິສັກນານາຊາດ, ຄະນະພັກ, ຄະນະນຳ, ອຳນວຍການ ມສ ວຽງຈັນ, ຄອບຄົວສຸພານຸວົງ, ຄອບຄົວສະລິດທິລາດ, ຄອບຄົວສຸວັນນະເມທີ, ຄອບຄົວພິມມະວົງ, ທ່ານ ແສງອະລຸນ ໄຊຍະວົງ, ຄອບຄົວທ່ານ ບຸນລຽງ ຄຳພາວົງ, ຄອບຄົວທ່ານ ອະນຸສອນ ວົງຄຳມຸນຕີ, ຄອບຄົວທ່ານນາງ ຍອດແກ້ວມະນີ ສຸພານຸວົງ ແລະ ບໍລິສັດແກ້ງປະທານຈຳກັດ, ບໍລິສັດສຸດໃຈ, ຄອບຄົວໂສສຸພັນ, ສະມາຄົມຜູ້ສູງອາຍຸນະຄອນຫຼວງວຽງຈັນ, ສະຫະກອນເຄທີບ້ານຄຳສະຫວາດ ເມືອງໄຊເສດຖາ, ສະຖານເອກອັກຄະລັດຖະທູດສາທາລະນະລັດ ປະຊາທິປະໄຕ ປະຊາຊົນເກົາຫຼີ ປະຈຳລາວ, ກົງສູນກິດຕິມະສັກຂອງສາທາລະນະລັດເບລາລຸດຊີ, ສະຖານເອກອັກຄະລັດຖະທູດຕວກກີປະຈຳລາວ, ຄອບຄົວມົງຄົນວິໄລ, ຄອບຄົວຫຼວງໂຄດ, ຄອບຄົວເທບພະໄກສອນ, ຄະນະພັກອົງການປົກຄອງແຂວງສະຫວັນນະເຂດ, ບໍລິສັດຄາຍຢວນບໍ່ແຮ່ຈຳກັດຜູ້ດຽວ, ຄະນະພັກອົງການປົກຄອງແຂວງຄຳມ່ວນ, ຄະນະພັກອົງການປົກຄອງແຂວງໄຊສົມບູນ, ຄະນະພັກອົງການປົກຄອງແຂວງສາລະວັນ, ລູກຫຼານເຫຼົ່າສິລະປິນລາວ, ຄະນະພັກອົງການປົກຄອງແຂວງເຊກອງ, ບໍລິສັດບໍ່ແຮ່ເອຊີແຂວງຫົວພັນ, ສະມາຄົມຫວຽດນາມນະຄອນຫຼວງວຽງຈັນ, ມະຫາວິທະຍາໄລເສດຖະກິດແຫ່ງຊາດຫວຽດນາມ, ບໍລິສັດລາວໂທລະຄົມມະນາຄົມມະຫາຊົນ, ບໍລິສັດສະຕາໂທລະຄົມຈຳກັດ, ບໍລິສັດພາວເວີໄຊນາລາວຈຳກັດ, ບໍລິສັດປູນຊີເມັນໄທຈຳກັດມະຫາຊົນ, ກຸ່ມບໍລິສັດຕະຫຼາດຫຼັກຊັບລາວ, ທະນາຄານໄຊນາຮົງກົງ, ບໍລິສັດລີແກ້ວອິງໂກນະຄອນຫຼວງຈຳກັດ ແລະ ຕໍ່ດ້ວຍພະແນກການເງິນນະຄອນຫຼວງວຽງຈັນ, ກອງພົນທະຫານຮາບທີ 1, ສະມາຄົມນັກທຸລະກິດໜຸ່ມແຫ່ງຊາດລາວ, ສະມາຄົມການສຶກສາພາກເອກະຊົນ, ກຸ່ມການສຶກສາແສງສະຫວັນ, ຄະນະອະດີດນັກຮຽນວຽງໄຊ ປີ 1989 ຫາປີ 1990, ບໍລິສັດມິງຕ້າມາຍນິງ, ບໍລິສັດແອັບເປິ້ນນ້ອຍບໍ່ເຕັນ ອາຊຽງຊວງເຟີຍ, ບໍລິສັດລິສຳຫຼວດ ແລະ ຂຸດຄົ້ນບໍ່ແຮ່ຈຳກັດ, ກຸ່ມບໍລິສັດຄຳໄພຊະນະຈຳກັດຜູ້ດຽວ, ກຸ່ມບໍລິສັດ JB ການຄ້າ, ຄອບຄົວທ່ານ ຄຳເຜີຍ ປານມາໄລທອງ, ສະຖານເອກອັກຄະລັດຖະທູດຮົງກາລີປະຈຳລາວ, ແມ່ຂອງຣີເວີຄອມມິດຊັນ, ສະຖານເອກອັກຄະລັດຖະທູດສະວິດປະຈຳລາວ, ສະພາການຄ້າແຂວງກຸຍໂຈ, ADF ລາວ, ສູນການແພດນະຄອນຫຼວງວຽງຈັນປັກກິ່ງ, ກຸ່ມບໍລິສັດໂຊກໄຊ, ບໍລິສັດຢວນຢາງຊິນຊີ, ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ແລະ ໂຮງຮຽນທິດສະດີການເມືອງກອງທັບ, ບໍລິສັດຄູນຊັບຂາອອກຂາເຂົ້າຈຳກັດຜູ້ດຽວ, ເຂດພັດທະນາເສດຖະກິດໃໝ່ສີທັນດອນ, ສະຖາປະນິກລຸ້ນທີ 10, ບໍລິສັດ GBC, ຄະນະທີ່ປຶກສາເສດຖະກິດໜຸ່ມລາວ, ໂຮງໝໍກະເສມລາດ, ຄະນະຄຸ້ມຄອງເຂດເສດຖະກິດພິເສດ ພ້ອມດ້ວຍຜູ້ພັດທະນາລົງທຶນເຂດເສດຖະກິດພິເສດແຂວງຈຳປາສັກ, ບໍລິສັດສາຍສົ່ງໄຟຟ້າແຫ່ງຊາດລາວ, ບໍລິສັດຕາຂ່າຍໄຟຟ້າພາກໃຕ້ຂອງຈີນ, ບໍລິສັດລັດວິສາຫະກິດລາວເດີນອາກາດ, ຄອບຄົວທ່ານ ສົມດີ ດວງດີ, ວັດກາໂທລິກ, ຄະນະລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ, ຄະນະລັດວິສາຫະກິດໄຟຟ້າລາວ ພ້ອມດ້ວຍບໍລິສັດໃນເຄືອ. ສຳລັບໃນຕອນເຊົ້າມື້ນີ້, ບັນດາພາກສ່ວນຕ່າງໆເຂົ້າວາງພວງມາລາ ແລະ ເຊັນປຶ້ມໄວ້ອາໄລ 53 ກວ່າຄະນະ.